ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກັດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 177 ຂັ້ນຕອນການພິຈາລະນາການຢ່າຮ້າງຕາມຄຳຕັດສິນຂອງສານ. ເມື່ອໄດ້ຮັບຄຳຮ້ອງຟ້ອງ ຫຼື ຮ້ອງຂໍຢ່າຮ້າງແລ້ວ, ສານຕ້ອງສຶກສາອົບຮົມໃຫ້ຜົວເມຍຄືນດີກັນ. ຖ້າວ່າພວກກ່ຽວຫາກບໍ່ສົມຍອມຄືນດີກັນໃນທັນໃດ, ກໍຕ້ອງໃຫ້ເວລາໄປຄົ້ນຄິດພາຍໃນກຳນົດເວລາ 3 ເດືອນ. ພາຍຫຼັງທີ່ຜົວເມຍຫາກໄດ້ຄົ້ນຄິດ ແລະ ບໍ່ຕົກລົງຄືນດີກັນແລ້ວ, ສານກໍຈະຕັດສິນໃຫ້ຜົວເມຍຢ່າຮ້າງກັນ. ຖ້າຫາກມີສາເຫດໃດໜຶ່ງຕາມທີ່ໄດ້ກຳນົດໄວ້ໃນມາດຕາ 176 ຂອງປະມວນກົດໝາຍສະບັບນີ້. ໃນການຕັດສິນກ່ຽວກັບການຢ່າຮ້າງ, ສານຕ້ອງວາງມາດຕະການປົກປັກຮັກສາຜົນປະໂຫຍດຂອງເດັກທີ່ຍັງບໍ່ທັນພົ້ນກະສຽນອາຍຸ ແລະ ຂອງຜົວ ຫຼື ເມຍ ທີ່ບໍ່ສາມາດອອກແຮງງານເພື່ອດຳລົງຊີວິດໄດ້. ພາຍຫຼັງທີ່ສານໄດ້ຕັດສິນຢ່າຮ້າງແລ້ວ, ຕ້ອງສຳເນົາຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດ, ແລ້ວສົ່ງໃຫ້ເຈົ້າໜ້າທີ່ທະບຽນຄອບຄົວ ເພື່ອຈົດທະບຽນການຢ່າຮ້າງ, ແລ້ວມອບໃບຢັ້ງຢືນການຢ່າຮ້າງໃຫ້ຄູ່ຜົວເມຍຜູ້ລະສະບັບ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກັດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງ, ມາດຕາໃດ, ໃຫ້ຄອມເມັນມາເດີ. ຂໍຂອບໃຈ.